ມື້ນີ້ກະຊິໄດ້ພາໄປຊື້ເສື້ອຜ້າເນາະທຸກຄົນເນາະ. ໂດຍ. ບ່າວພອນ ບ່າວສັນຍາ ເອົາ ສະບາຍດີເດີ ບ່າວສັນຍາ. ໂດຍ ໂດຍ. ສະບາຍດີເດີ ບ່າວພອນເດີ. ເອົາ ສະບາຍດີ ບ່າວພອນ. ເອົາ ພີ່ນ້ອງເອີຍ ໂດຍ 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 ໄປ ພີ່ນ້ອງ ພາກັນໄປເບິ່ງເພິ່ນ. ເພາະວ່າທາງນ້ອງເພິ່ນກໍເປັນຄືອາສາບໍ່. ເອົ້າ ປ່ຽນເສື້ອຜ້າບໍ່? ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ໄດ້ເສື້ອໃໝ່ເນາະ ໄດ້ສົ້ງໃໝ່ເນາະ. ເອົ້າ ບ່າວລາຊື້ມາໃຫ້ເພິ່ນເນາະ ທາງນ້ອງ ເປັນໃດ ຊິພໍດີບໍ່? ເອົ້າ ພີ່ນ້ອງ ຕອນນີ້ນ້ອງກໍຊິປ່ຽນໂສມແລ້ວ. ແປງໂສມໃໝ່ເນາະ ບ່າວພອນ. ໃນເມືອງ. ໂອ້ ພໍດີຢູ່ບໍ່ນ້ອງ? ພໍດີຢູ່ ພໍດີຢູ່. ຄັກຢູ່ເນາະ. ອໍ ກ່ອນໝາກຕິ່ງຫັ້ນນ້ອງ ຢ້ານບໍ່ລົມ. ສຸກໃນກາງປ່າເລີຍ. ໂອ້ ເທ່ວ່ະ. ແມ່ນກາງປ່າໄດ໋ບ່າວພອນ. ນີ້ຄືເຮືອນເພິ່ນ. ກາງເຮືອນ. ກາງເຮືອນ ຫຼືວ່າເດີ່ນບ້ານ ເວົ້າງ່າຍໆວ່າເດີ່ນບ້ານເນາະ. ໂດຍ ໂດຍ. ຊັ້ນລ່າງເນາະ. ໂດຍ ຊັ້ນລ່າງ. ໂອ້ ຢາກເຫຼີງໜ້ອຍໜຶ່ງເນາະ. ຢາກເບິ່ງເສື້ອຫາ. ໂອ້ ທຸກຄົນເອີຍ. ຄືບໍ່ເອົາໂຕໃໝ່? ເອົາໂຕໃໝ່ກໍໄດ້. ໄປນຸ່ງໂຕໃໝ່ໄປ. ເອົາ ເຂົ້າໄປໃນເມືອງທັນທີ. ເອີ ແມ່ນ. ອໍ ຂຶ້ນເຮືອນແລ້ວພີ່ນ້ອງ. ບໍ່ພໍເນາະ. ບ່ອນຢູ່ບ່ອນນອນ. ໂອ້ ເດ້ ເສື້ອຊື້ມາໃຫ້ໃໝ່ເນາະ. ເອົາໄວ້ດີໆເດີ. ຈັກຊິວ່າແບບໃດເນາະ ບ່າວພອນ ຜູ້ໃດທີ່ບໍ່ຖືກຈະບໍ່ຮູ້ເນາະ. ຈະບໍ່ຮູ້. ແມ່ນ. ອໍ ຫຼໍ່ເລີຍບັດນີ້ເນາະ. ມີເສື້ອໃໝ່. ບໍ່ຢາກວ່າ. ອໍ ເສື້ອໃໝ່ ວາລາຊື້ໃຫ້ງາມອີ່ຫຼີເນາະ. ສົ້ງກໍໃໝ່ເລີຍພີ່ນ້ອງເອີຍ. ເອົ້າ ມາ ສະບາຍດີກ່ອນ. ສະບາຍດີ. ໂອ້ ສະບາຍດີທາງອ້າຍເພິ່ນນຳ. ສະບາຍດີ. ເອົ້າ ໂອເຄເນາະ. ໂດຍ ໂດຍ. ເອີ ຂຶ້ນຫັ້ນເລີຍກໍໄດ້. ເອົ້າ ເອົ້າ ພີ່ນ້ອງ ຊິໄດ້ໄປແລ້ວເດີ ໄປເດີນທາງ ກິນເລີຍ. ເອົ້າ ມາ ມາ ຕັ້ງໂຕະມາກິນພີ້. ເອົາ ເອົານະ ປຸງເປັນຢູ່ບໍ່ນີ້? ເບິ່ງ. ເອົາ ໂອເຄ ກະຊິໃຫ້ທາງນ້ອງເພິ່ນປຸງ ປຸງເປັນຢູ່ບໍ່? ເປັນ. ໃສ່ຫຍັງໄປແລ້ວກິນນີ້? ມາແລ້ວເນາະ. ຫ້ວຍໆ ຄືໄປໃສ່ຫຼາຍ ມັນເຄັມຕົວນັ້ນ. ເຄັມໃດ ເຄີຍກິນຢູ່ບໍ່ນ້ອງ? ບໍ່ເຄີຍຫັ້ນແຫຼະ ລອງເບິ່ງ. ເອີ ລອງເບິ່ງເນາະ. ໂອ້ຍ ໂອ້ຍ ອັນນັ້ນມັນເປັນນ້ຳສົ້ມສາຍຊູ. ເອີ ເອົາ ອັນນີ້ໃສ່ຫຼາຍກໍໄດ້. ແຊບ ຕົວນີ້ໃສ່ຫຼາຍຍັງແຊບແຫຼະ ຕົວນັ້ນ. ພໍໆ ອັນນີ້ຫາໃສ່ຫຼາຍແຮງສົ້ມ ອັນນີ້ໃສ່ຫຼາຍແຮງເຄັມເດ້. ແມ່ນ. ມັນເປັນນ້ຳປາ. ນ້ອງເພິ່ນກໍບໍ່ເຄີຍກິນ. ນັ້ນແຫຼະ ໃສ່ຂັ້ນຕອນຂອງພິກ. ໃສ່ຫຍັງແດ່ບັດນີ້? ບໍ່ຮູ້ເລີຍ. ບໍ່ຮູ້ເລີຍ. ອັນນີ້ ນີ້ໆໆ ມັນມີອັນນີ້ ໃສ່ໄປໂລດ. ໃສ່ນ້ຳຕານ. ໃສ່ນ້ຳຕານນຳແດ່ນີ້. ເອົາ ໃສ່ນ້ຳຕານນຳແດ່. ເອີ ເອົາ ພີ່ນ້ອງເອີຍ ອັນເຂົ້າປຽກ ຖ້ວຍໜຶ່ງເດີ ເດີ ເກືອ ເກືອ ບໍ່ໃສ່ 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 ເຄັມແລ້ວ. ອໍ ບໍ່ໃສ່ ເກືອເດີ. ຢ່າໃສ່ໄປເລີຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ ທີ່ຮັບຊົມເບົາຫຼ້າຢູ່ເນາະ. ເອົ້າ ສະບາຍດີພໍ່ໆແມ່ໆ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ບໍ່ວ່າຈະເປັນທາງແມ່ຕູ້ບໍ ຫຼືວ່າຫຼາຍຄົນຕ່າງໆທີ່ຮັບຊົມຄລິບເບົາຫຼ້າເນາະ. ມື້ນີ້ກະເປັນມື້ດີຂອງທາງນ້ອງອາເບີຍເນາະ ເຮົາກະຊິໄດ້ພານ້ອງອາເບີຍໄປຕະຫຼາດພີ່ນ້ອງເອີຍ ໄປຫາຊື້ເສື້ອຜ້າ ໄປຫາຊື້ເຂົ້າຂອງເນາະທຸກຄົນເນາະ. ເຮົາກະຈະໃຫ້ທຸກຄົນເບິ່ງຫົນທາງວ່າໄກສ່ຳໃດພີ່ນ້ອງເອີຍ ໃນການເຂົ້າຕະລຸງຕະຫຼາດເນາະ ເພື່ອຈະໄປຊື້ເຂົ້າຂອງມາເນາະ. ເອົາ ຈັ່ງໃດເນາະທຸກຄົນເນາະ ກ່ອນຊິໄປຮັບຊົມຄລິບນີ້ເນາະທຸກຄົນເນາະ ຝາກເປັນກຳລັງໃຈເລັກໆນ້ອຍໆເນາະທຸກຄົນເນາະ ຄືກົດໄລກົດແຊເພື່ອໄດ້ຂໍຄວາມຊ່ວຍເຫຼືອເນາະພີ່ນ້ອງເອີຍ ຊ່ວຍເຫຼືອມາທາງນ້ອງອາເບີຍເນາະພີ່ນ້ອງ ຄອບຄົວທຸກຍາກເນາະ ກໍຖືວ່າເປັນຢູ່ໂຕຜູ້ດຽວເນາະ ພໍ່ແມ່ຕາຍປະ ຫຼືວ່າແມ່ໜີປະຕັ້ງແຕ່ຍັງນ້ອຍ ພໍ່ຕາຍເນາະພີ່ນ້ອງເອີຍ ກະນ້ອງເພິ່ນກະໜ້າສົງສານພີ່ນ້ອງເອີຍ ກະທາງເບົາຫຼ້າກະຈະໄດ້ພານ້ອງເພິ່ນໄປຊື້ເຂົ້າຂອງ ກໍເປັນປັດໄຈຈາກອີ່ແມ່ຕູ້ USA ອີກແລ້ວເນາະທຸກຄົນ ບໍ່ມີໃຜເນາະພີ່ນ້ອງເອີຍ ກໍຕ້ອງຂອບໃຈມາຍັງອີ່ແມ່ຕູ້ USA ເດີ ທີ່ຊ່ວຍເຫຼືອມາທາງນ້ອງອາເບີຍເນາະ ໃຫ້ເພິ່ນໄດ້ມີເຂົ້າຂອງພີ່ນ້ອງເອີຍ ກໍຖືວ່າໄດ້ມີເຂົ້າຂອງໃຊ້ເນາະ. ເບົາຫຼ້າກໍຈະໄດ້ພານ້ອງເພິ່ນໄປເນາະ ໄປຕິດຕາມ ແລະ ຮັບຊົມກັນເນາະ ຈັກໜ່ອຍເນາະພີ່ນ້ອງເອີຍ. ຈັ່ງໃດກໍຢ່າພີ່ນ້ອງເອີຍ ຝາກເປັນກຳລັງໃຈເລັກໆນ້ອຍໆເນາະພີ່ນ້ອງເອີຍ ຄືວ່າບໍ່ຂ້າມໂຄສະນາໃນການດູຄລິບເນາະພີ່ນ້ອງເອີຍ. ແລ້ວກະກົດໄລກົດຕິດຕາມໄວ້ ເພື່ອດູວິຖີຊີວິດ ແລ້ວກະການເປັນຢູ່ຂອງນ້ອງອາເວີຍຕໍ່ໄປ ພີ່ນ້ອງເອີຍ. ໂອເຄ ໂອເຄເນາະທຸກຄົນ ບ່າວຫຼ້າ ແລະ ທີມງານກໍຍັງຢູ່ກັບນ້ອງເພິ່ນຄືເກົ່າເນາະທຸກຄົນເນາະ. ແມ່ນ ກະມື້ນີ້ກະຊິໄດ້ພາໄປຊື້ເສື້ອຜ້າເນາະທຸກຄົນເນາະ. ໂດຍ ບ່າວພອນ ບ່າວສັນຍາ ເອົາ ສະບາຍດີເດີ ບ່າວສັນຍາ. ໂດຍ ໂດຍ ສະບາຍດີເດີ ບ່າວພອນເດີ. ເອົາ ສະບາຍດີ ບ່າວພອນ. ເອົາ ພີ່ນ້ອງເອີຍ ໂດຍ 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 ໄປ ພີ່ນ້ອງ ພາກັນໄປເບິ່ງເພິ່ນ ເພາະວ່າທາງນ້ອງເພິ່ນກໍເປັນຄືອາກາບໍ່ມີຫຼາຍ ເຮົາຊິພາເພິ່ນໄປຊື້ເສື້ອຜ້າ ພີ່ນ້ອງເອີຍ. ເອົ້າ ປ່ຽນເສື້ອຜ້າບໍ່? ໂດຍ ໂດຍ ເອົ້າ ພີ່ນ້ອງເອີຍ ໄດ້ເສື້ອໃໝ່ເນາະ ໄດ້ສົ້ງໃໝ່ເນາະ. ເອົ້າ ບ່າວຫຼ້າຊື້ມາໃຫ້ເພິ່ນເນາະ ທາງນ້ອງ ເປັນໃດ ຊິພໍດີບໍ່? ເອົ້າ ນີ້ພີ່ນ້ອງ ຕອນນີ້ນ້ອງກໍຊິປ່ຽນໂສມແລ້ວ ແປງໂສມໃໝ່ເນາະ ບ່າວພອນ ໃນເມືອງ. ໂອ້ ພໍດີຢູ່ບໍ່ນ້ອງ? ພໍດີຢູ່ ພໍດີ ຄັກຢູ່ເນາະ. ອໍ ກ່ອນໝາກຕິ່ງຫັ້ນເນາະ ຢ້ານບໍ່ລົມ ຕົກໃນກາງປ່າເລີຍ. ໂອ້ ເທ່ວ່ະ ແມ່ນກາງປ່າໄດ໋ບ່າວພອນ. ນີ້ຄືເຮືອນເພິ່ນ ກາງເຮືອນ ກາງເຮືອນ ຫຼືວ່າເດີ່ນບ້ານ ເວົ້າງ່າຍໆວ່າເດີ່ນບ້ານເນາະ. ໂດຍ ໂດຍ ຊັ້ນລ່າງເນາະ. ໂດຍ ຊັ້ນລ່າງ. ໂອ້ ຢາກເຫຼີງໜ້ອຍໜຶ່ງເນາະ. ໂດຍ ຖ້າມີໄຊແອວພໍດີເລີຍ. ເອົ້າ ປານນີ້ຊື້ໄຊແອວກໍໄດ້ ເອົ້າ. ໂດຍ ໂດຍ ຊື້ໄຊແອວພ້ອມອັນໜຶ່ງ. ເກີບເດ້ນ້ອງ? ເກີບກໍຊື້ ຊື້ເລີຍ. ໂດຍ ໂດຍ ອໍ ຕອນນີ້ເກີບໄດ້ໄປໃສ? ບໍ່ມີ ບໍ່ມີເກີບນີ້ຈັກປີແລ້ວ? ຫຼາຍເດືອນແລ້ວ ຫຼາຍເດືອນເນາະ. ໂດຍ ມຶງດູພີ່ນ້ອງ ໃສ່ເສື້ອ ຍໍຍິງໆ ຢາກເບິ່ງເສື້ອ. ໂອ້ ທຸກຄົນເອີຍ ອໍ ຄືບໍ່ເອົາໂຕໃໝ່? ເອົາໂຕໃໝ່ກໍໄດ້ ເອົາໄປນຸ່ງໂຕໃໝ່ໄປ. ເອົາ ເຂົ້າໄປໃນເມືອງທັນທີ. ແມ່ນ ອໍ ຂຶ້ນເຮືອນແລ້ວພີ່ນ້ອງ ບໍ່ພໍເນາະ. ບ່ອນຢູ່ບ່ອນນອນ. ໂອ້ ເດ້ ເສື້ອຊື້ມາໃຫ້ໃໝ່ເນາະ. ເອົາໄວ້ດີໆເດີນ້ອງເດີ ຕົກລົງມາງົວຖືນນີ້ ບໍ່ຍັງຈັກໂຕເລີຍເນາະ ບ່າວພອນ. ງົວມັກເນາະ. ແມ່ນ ອໍ ເສື້ອລາຍຕາກະໂລເນາະ ເທ່ຫຼໍ່ເລີຍບັດນີ້. ອໍ ຂອງໄວ້ໃນເຮືອນພີ່ນ້ອງ. ຈັກຊິວ່າແບບໃດເນາະ ບ່າວພອນ ຜູ້ໃດທີ່ບໍ່ຖືກຈະບໍ່ຮູ້ເນາະ. ຈະບໍ່ຮູ້. ແມ່ນ ອໍ ຫຼໍ່ເລີຍບັດນີ້ເນາະ ມີເສື້ອໃໝ່. ຄັນໄດ້ເພິ່ນໄດ້ອັນນະຮະ ເພິ່ນຈະເອົາອັນເຄືອຈານເນາະທຸກຄົນເນາະ ຍ່າງລົງມາຕາມເຄືອຈານ ຈະນອນໃນເຄືອຈານ. ແຕ່ວ່າຕົ້ນທີ່ຈັບໄວ້ນີ້ມັນບໍ່ເປັນຕາຢ້ານຫັກເນາະ ກົກໄມ້ຫຼອນ. ແມ່ນ ອັນນີ້ບໍ່ໄດ້ຄິດອີ່ຫຍັງ ຄິດຢ້ານມັນງອດນະ ເວລາຝົນຕົກໄມ້ມັນຈະອອກໄດ້ບໍ່ພອນ. ອັນນ້ອງເຂົາໄປນອນຫັ້ນ ມັນໄປເຂົ້າຜາ ໂອ້ຍ ບໍ່ຢາກວ່າ. ອໍ ເສື້ອໃໝ່ ວາລາຊື້ໃຫ້ງາມອີ່ຫຼີເນາະ ສົ້ງກໍໃໝ່ເລີຍພີ່ນ້ອງເອີຍ. ເອົ້າ ມາ ສະບາຍດີກ່ອນ. ສະບາຍດີ. ໂອ້ຍ ສະບາຍດີທາງອ້າຍເພິ່ນນຳ. ສະບາຍດີ. ເອົ້າ ໂອເຄເນາະ. ໂດຍ ໂດຍ ອັນເປັນໃດ ຫຼໍ່ຂຶ້ນເລີຍບໍ່ບັດນີ້? ແມ່ນ ຫຼໍ່ຂຶ້ນເລີຍ ຫຼໍ່ຂຶ້ນເລີຍເນາະ. ໂດຍ ນີ້ກໍຄືເສື້ອໃໝ່ເບິດເນາະພີ່ນ້ອງ ວາລາບໍ່ໄດ້ໃສ່ເນາະ ແຕ່ກໍມັນອາດຊິໃຫຍ່ແດ່ເນາະ ກໍຖືວ່າສຳລັບນ້ອງກໍຍັງໃຊ້ໄດ້ຢູ່ພີ່ນ້ອງເອີຍ. ເອົ້າ ໂອເຄ ເດີນທາງໄປເບິ່ງ ໄປລົດເລີຍໄປ ເຈົ້າຊິຂຶ້ນລົດໃຜກໍຂີ່. ພີ່ນ້ອງເອີຍ ຂີ່ນຳໃຜກໍໄດ້ ຂີ່ນຳບ່າວພອນກໍໄດ້ເດີ. ໂອເຄເນາະ ຫຼືວ່າຈະຂີ່ນຳອ້າຍສັນຍາ? ຂີ່ນຳໃຜກໍໄດ້. ຂີ່ນຳໃຜກໍໄດ້ເນາະ. ເອົາ ຂີ່ນຳຫັ້ນກໍໄດ້ ເອົາ ໄປ. ໂອ້ຍ ຢຽບຂີ້ຄວາຍ. ເອົາແຫຼະ ເປັນໃດເຮີ້ຍ ລືມກະແຈ ມັກລືມເນາະ. ເອົາ ອວຍລົດເລີຍ ອ້າຍສັນຍາ. ໂດຍ ບັດນີ້ເຮົາຊິໄດ້ເຂົ້າເມືອງແລ້ວບັດນີ້. ເຂົ້າເມືອງເນາະ ພານ້ອງເພິ່ນໄປ ໄປຊື້ເສື້ອບໍ່ລະ ໄປຊື້ອັນວ່າເຄື່ອງໃຊ້ໃນຄົວເຮືອນທຸກຢ່າງເລີຍ. ຄືທາງບ່າວສັນຍານີ້ກໍຢາກຊື້ເສື້ອໃຫ້ເພິ່ນ ອັນຊຸດກິລາ. ໂດຍ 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 ຊຸດກິລາຊຸດໜຶ່ງ ເພາະວ່າ ເອົ້າ ໂອເຄເນາະ. ໂອເຄເນາະພີ່ນ້ອງ ຊິໃຫ້ເພິ່ນຂຶ້ນລົດ ຂຶ້ນເລີຍ. ຂຶ້ນຫັ້ນເລີຍກໍໄດ້ ເອົາ. ພີ່ນ້ອງ ຊິໄດ້ໄປແລ້ວເດີ ໄປ ເດີນທາງ. ພະຕີນເລີຍ. ໂອ້ ທາງດິນຊາຍ. ທາງໄປກັນໄກພີ່ນ້ອງເອີຍ ຈາກບ້ານນ້ອງຫຼາຍກິໂລພີ່ນ້ອງ ເປັນ 20-30 ກິໂລອອກໄປເນາະພີ່ນ້ອງເນາະ ໄປຫາຕະຫຼາດ. ທາງບໍ່ຄ່ອຍດີປານໃດ. ໄກເພື່ອຈະຮອດຕະຫຼາດກະໄກພໍສົມຄວນນະພີ່ນ້ອງເນາະ. ພີ່ນ້ອງເອີຍ ເຮົາກໍເດີນທາງມາຮອດຕະຫຼາດແລ້ວເນາະ. ໂອ້ ຕະຫຼາດເລີຍ. ໂອ້ ຄົນຫຼາຍເດ້ພີ່ນ້ອງເອີຍ ມື້ນີ້ຄົນຂາຍເລກເນາະ. ບໍ່ຮອດ ໄປນັ່ງຖ້າສາລາພຸ້ນ ພຸ້ນ ໄປ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເນາະ ເຮົາກໍເດີນທາງມາຮອດຕະຫຼາດແລ້ວ. ດຽວເຮົາຈະພານ້ອງໄປຊື້ເສື້ອຜ້າເລີຍ ພີ່ນ້ອງເອີຍ ບັດນີ້. ໂອເຄ ເຖິງແລ້ວພີ່ນ້ອງ. ດຽວເຮົາຈະພໍ້ກັນຕອນທີ່ນ້ອງໄປຊື້ເສື້ອຜ້າເລີຍທຸກຄົນ. ອ້າວ ສະບາຍດີ. ດຽວໄປຊື້ເສື້ອຜ້າ ຕອນທີ່ຖ່າຍຕອນເລືອກເນາະ. ໂດຍ ໂດຍ. ເປັນຈັ່ງໃດ ດີໃຈບໍ່? ດີໃຈ ດີໃຈ. ຄັ້ງແລກບໍ່ໄດ້ມາຕະຫຼາດນີ້? ໂດຍ ໂດຍ. ຄັ້ງແລກເນາະ? ໂດຍ ໂດຍ. ຄັ້ງແລກໄດ້ມາຕະຫຼາດພີ່ນ້ອງເອີຍ. ບ່າວເບີຍຮອດຕະຫຼາດແລ້ວພີ່ນ້ອງ. ດຽວຊິພາເພິ່ນໄປຊື້ເຂົ້າຂອງພີ່ນ້ອງເອີຍ ບາດນີ້. ເອົ້າ ໂອເຄເດີພີ່ນ້ອງເອີຍ. ໃຫ້ທຸກຄົນໄປຕິດຕາມຕອນເລືອກຊື້ເສື້ອຜ້າເລີຍເນາະທຸກຄົນເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ. ເອົ້າ ທຸກຄົນ ພໍມາເຖິງບ້ານເນາະ. ສະບາຍດີບ່າວພອນ. ສະບາຍດີນ້ອງ. ພໍມາເຖິງຕະຫຼາດເນາະທຸກຄົນເນາະ ເຮົາກໍຊິພາ ທາງນ້ອງເບີຍໄປກິນເຂົ້າເນາະ. ແມ່ນ. ເຄີຍກິນບໍ່ລາບ? ບໍ່ເຄີຍ. ຄັ້ງແລກເນາະ. ໂດຍ. ເອົ້າ ໂອເຄ ເຮົາຈະພານ້ອງໄປກິນເຂົ້າກິນນ້ຳ ບໍ່ທັນໄດ້ກິນເຂົ້າເຊົ້າເຂົ້າທ່ຽງເພິ່ນວ່າ ເອົ້າ ເນາະ. ໂດຍ. ເອົ້າ ໂອເຄ ໄປ ບ່າວພອນ ໄປເລີຍ. ເອົາ ທຸກຄົນ ຮ້ານຕຣົງຂ້າມ ມາຮອດຮ້ານອາຫານແລ້ວພີ່ນ້ອງເອີຍ ຮ້ານລາບ ບໍ່ຮູ້ວ່າຊິມີຫຼືບໍ່ເນາະ. ເປັນຈັ່ງໃດ? ຮ້ານໃນສົນນະບໍ່? ເອົ້າ ສະບາຍດີ. ສະບາຍດີບໍ່ລະ? ໂດຍ ບ່າວພອນ ໄປພຸ້ນເນາະ. ໂອ້ ມັນບໍ່ຖືກຮ້ານລາບ ບໍ່ແມ່ນເນາະພີ່ນ້ອງ. ເອົ້າ ເຂົາເພິ່ນວ່າຢູ່ສົນນະພຸ້ນບໍ່? ໂອ້ ບ່ອນເສື້ອເຫຼືອງໆ ພີ່ນ້ອງ. ເອົາ ໄປເບິ່ງຮ້ານລາບບໍ່? ອ່ະ ໂອເຄ ຂຶ້ນລົດມາອີກ. ນີ້ເດ້ ເອົາເດ້ ໃກ້ໆ ນີ້ ເສື້ອເຫຼືອງເນາະພີ່ນ້ອງ. ເອົາ ໂອເຄ ບ່າວຫຼ້າຊິໄປອັນນັ້ນເບິ່ງ. ໄປກ່ອນເດີອ້າຍເດີ. ອ່ະ ພີ່ນ້ອງ ມາຮອດຮ້ານນີ້ ບໍ່ຮູ້ວ່າເພິ່ນຊິຂາຍລາບຫຼືບໍ່. ບໍ່ມີລາບມີຫຍັງເນາະ? ບໍ່ມີ. ເອົ້າ ໃນຈຸດຊຸມນີ້ເພິ່ນບໍ່ມີ ເພິ່ນເຮັດລາບ ບໍ່ມີຊີ້ນ ແຕ່ວ່າທຸກໆວັນເສົາເພິ່ນເຈົ້າຈຶ່ງຂົ້ວ ທີ່ຂ້ອຍກໍເອົາບໍ່ຫຼາຍ ແລ້ວກໍລາບຕັ້ງແຕ່ວັນເສົາຫາວັນມື້ອື່ນກໍໝົດລະ ວ່າຊັ້ນນະ. ອໍ ບໍ່ມີລາບ. ອ່ະ ເສຍໃຈນຳເດີ. ເອົ້າ ນັ່ງໆ ນ້ອງ. ອ່ະ ພີ່ນ້ອງເອີຍ ຊິໃຫ້ເພິ່ນນັ່ງກິນເຝີກ່ອນ. ເຈົ້າຢາກກິນຫຍັງ? ກິນຫຍັງກໍໄດ້. ອໍ ໂດຍ. ບັນຍາກາດເນາະ ໃນຮ້ານເຝີ ພີ່ນ້ອງເອີຍ ຢູ່ທາງອັນບ່າວພອນກັບບ່າວສັນຍາ. ເອົ້າ ສະບາຍດີບ່າວພອນ ສະບາຍດີເດີ. ອ່ະ ສະບາຍດີບ່າວສັນຍາ. ໂດຍ ກໍມານຳກັນ. ເອົ້າ ພີ່ນ້ອງເອີຍ ຊິໃຫ້ເພິ່ນນັ່ງກິນກ່ອນເນາະ. ມື້ນີ້ບ່າວຫຼ້າກັບບ່າວພອນ ບ່າວສັນຍາ ກໍໄດ້ພາເພິ່ນມາຊື້ໄອ້ເຄື່ອງພີ່ນ້ອງ ເຄື່ອງຄົວເນາະ ຂອງຄົວເຮືອນເນາະພີ່ນ້ອງເນາະ. ອ່ະ ຊິສອບຖາມເພິ່ນເລັກໆນ້ອຍໆ ພີ່ນ້ອງເອີຍ. ນ້ອງເບີຍ ເຄີຍມາກິນຢູ່ບໍ່ເຝີ? ເຄີຍໄດ້ກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ບໍ່ເຄີຍຈັກເທື່ອອີ່ຫຼີບໍ່? ແມ່ນ. ໂອ້ ພີ່ນ້ອງເອີຍ ບໍ່ເຄີຍກິນເຝີຈັກເທື່ອເພິ່ນວ່າເນາະ. ເນາະ ລອງກິນເບິ່ງຄັ້ງແລກວ່າຊິເປັນຈັ່ງໃດເນາະ. ໂດຍ. ອ່ະ ທຸກຄົນ ອັນບ່າວຫຼ້າໄດ້ສັ່ງເຝີ ຫຼືຊິເອົາເຂົ້າປຽກບໍ່ ຫຼືຊິເອົາເຝີ? ມັກກິນຫຍັງ? ເຝີແຫຼະ. ເຝີເນາະ. ເຂົ້າປຽກນີ້ເຄີຍກິນຄືກັນບໍ່? ເຄີຍກິນຢູ່. ອໍ ເຂົ້າປຽກ ເຂົ້າຕົ້ມວະ? ແມ່ນ. ເຂົ້າປຽກວ່າໄດ໋ ເຂົ້າປຽກນີ້? ເຂົ້າປຽກເປັນເສັ້ນຄືກັນ. ອໍ ເຄີຍກິນເນາະ ແຕ່ວ່າເຝີບໍ່ເຄີຍກິນເທື່ອເນາະ. ແມ່ນ ແມ່ນ. ໂດຍ. ເອົາ ຈະໃຫ້ເພິ່ນມາລອງຊິມລົດຊາດເຝີພີ່ນ້ອງ ວ່າຊິແຊບຫຼືບໍ່ເນາະ. ນີ້ ມາຕິດຕາມກັນເບິ່ງພີ່ນ້ອງເອີຍ. ນີ້ ໂອເຄພີ່ນ້ອງເອີຍ. ຈັກໜ້ອຍເນາະທຸກຄົນ ໂອເຄເນາະ ກໍຊິໄດ້ ໃຊ້ທາງບ່າວສັນຍາຖາມເພິ່ນນຳແດ່. ໂດຍ ພີ່ນ້ອງ ພານ້ອງໄປຊື້ຫົວໂຄມແດ່ເນາະ ບ່າວຫຼ້າເນາະ. ໂດຍ ຊື້ທຸກຢ່າງ. ແມ່ນ ຢາກໃຫ້ ຂອງຄົວເຮືອນເນາະ ມີອັນ ກໍເປັນປັດໄຈຈາກ ພໍໄດ້ ແມ່ຕູ້ທາງ USA ພີ່ນ້ອງເອີຍ. ເອົາ ເປັນ 100 ຫຼຽນເນາະ ເຮົາຈະໄດ້ຊື້ເຂົ້າຂອງໃຫ້ນ້ອງ. ເປັນຈັ່ງໃດ ດີໃຈບໍ່ນ້ອງ? ດີໃຈ ດີໃຈ. ດີໃຈເນາະ. ໂດຍ ໂດຍ. ດີໃຈ. ຄັນໄດ້ຫົວໂຄມນີ້ໜ້າຈະດີເນາະ. ອ້າວ ແມ່ນໆໆ ພີ່ນ້ອງເອີຍ ກໍຖືວ່າມື້ນີ້ນ້ອງເພິ່ນດີໃຈຫຼາຍ. ເອົ້າ ອັນ ຂອບໃຈແມ່ຕູ້ເບິ່ງດູ. ຂອບໃຈແມ່ຕູ້. ເອົ້າ ໂອເຄເນາະ. ເອົ້າ ເຝີ ເຝີກໍມາແລ້ວເນາະພີ່ນ້ອງເນາະ. ກໍຖືວ່າເຝີກໍມາເປັນທີ່ຮຽບຮ້ອຍເນາະ. ນ້ອງເບີຍກໍຊິໄດ້ ອັນ ຂອບຄຸນແມ່ຕູ້ເບິ່ງດູ. ເອົ້າ ຂອບຄຸນແມ່ຕູ້. ຂອບໃຈແມ່ຕູ້ເນາະ. ຂອບໃຈແມ່ຕູ້. ເອົ້າ ລືມແລ້ວ. ອວຍພອນໃຫ້ເພິ່ນ. ເອົ້າ ໂອເຄ ຂອບໃຈແມ່ຕູ້ເພິ່ນ. ຂອບໃຈແມ່ຕູ້ ຢູ່ທາງ USA ເນາະ ທີ່ຊ່ວຍເຫຼືອເບີຍ. ເບີຍກໍບໍ່ມີຫຍັງຊິຕອບແທນ ໂດຍ ບຸນຄຸນແມ່ຕູ້. ຂໍໃຫ້ໂຊກໃຫ້ດີເດີແມ່ຕູ້ເດີ. ສາທຸ. ເອົາເນາະພີ່ນ້ອງ ທາງນ້ອງເບີຍເພິ່ນກະຂອບຄຸນ ຫຼືວ່າຂອບໃຈແມ່ຕູ້ເນາະ ກໍຂອບໃຈບໍ່ເກັ່ງປານໃດເນາະ. ໂດຍ. ເອົາ ກໍເວົ້າຕາມຫຼັງອ້າຍເດີ. ໂດຍ. ເອົາ ຂອບໃຈເດີແມ່ຕູ້. ຂອບໃຈເດີແມ່ຕູ້ ທີ່ຊ່ອຍເບີຍ. ທີ່ຊ່ອຍເບີຍ. ລູກເບີຍບໍ່ມີຫຍັງຊິຕອບແທນບຸນຄຸນ. ລູກເບີຍບໍ່ມີຫຍັງຊິຕອບແທນບຸນຄຸນ ອັນແມ່ຕູ້. ແມ່ຕູ້. ຂໍໃຫ້ແມ່ຕູ້ ຂໍໃຫ້ແມ່ຕູ້ ຈົ່ງມີແຕ່ຄວາມສຸກຄວາມຈະເລີນ. ຈົ່ງມີ ແຕ່ຄວາມສຸກຄວາມຈະເລີນ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີເດີແມ່ຕູ້. ຄວາມໄຂ້ຢ່າມີເດີແມ່ຕູ້. ສາທຸ. ສາທຸ. ຂໍໃຫ້ແມ່ຕູ້ອາຍຸໝັ້ນຂວັນຍືນ. ຂໍໃຫ້ແມ່ຕູ້ອາຍຸໝັ້ນຂວັນຍືນ. ຢູ່ກັບລູກກັບຫຼານໄປນານໆເດີ. ຢູ່ກັບລູກຢູ່ກັບຫຼານໄປນານໆເດີ. ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕໍ່ໄປເດີແມ່ຕູ້ເດີ. ໂອເຄເນາະ. ໂດຍ. ພີ່ນ້ອງເອີຍ ທາງນ້ອງເພິ່ນກໍຂອບຄຸນ ຫຼືວ່າຂອບໃຈຜູ້ໃຫຍ່ໃຈດີ ບໍ່ເປັນປານໃດກໍບໍ່ລະ ຈະຄອຍບອກຄອຍສອນເອົາເດີພີ່ນ້ອງເອີຍ ຄອຍບອກຄອຍສອນນ້ອງເພິ່ນ. ເອົ້າ ເປັນຈັ່ງໃດ ມາແລ້ວເນາະ ເຜີມາແລ້ວກໍກິນເລີຍ. ເອົ້າ ມາ ມາຕັ້ງໂຕະມາກິນພີ້. ເອົາ ເອົານະ ປຸງເປັນຢູ່ບໍ່ນີ້? ເບິ່ງ. ເອົາ ໂອເຄ ກໍຊິໃຫ້ທາງນ້ອງເພິ່ນປຸງ ປຸງເປັນຢູ່ບໍ່? ເປັນ. ໃສ່ຫຍັງໄປແລ້ວກິນນີ້? ນີ້ທຸກຄົນ ຫຼັງຈາກເພິ່ນເອົາອັນນີ້ມາແລ້ວເນາະ. ຫ້ວຍໆ ຄືມາໃສ່ຫຼາຍ ມັນເຄັມຕົວນັ້ນ. ເຄັມໃດ ເຄີຍກິນຢູ່ບໍ່ນ້ອງ? ບໍ່ເຄີຍຫັ້ນແຫຼະ ລອງເບິ່ງ. ເອີ ລອງເບິ່ງເນາະ. ໂອ້ຍ ໂອ້ຍ ອັນນັ້ນມັນເປັນນ້ຳສົ້ມສາຍຊູ. ເອີ ເອົາ ອັນນີ້ໃສ່ຫຼາຍກໍໄດ້. ແຊບ ຕົວນີ້ໃສ່ຫຼາຍຍັງແຊບແຫຼະ ຕົວນັ້ນ. ພໍໆ ອັນນີ້ຫາໃສ່ຫຼາຍແຮງສົ້ມ ອັນນີ້ໃສ່ຫຼາຍແຮງເຄັມເດ້. ແມ່ນ. ມັນເປັນນ້ຳປາ. ນ້ອງເພິ່ນກໍບໍ່ເຄີຍກິນເນາະ ບໍ່ລະ. ແມ່ນໆໆ ປາເນາະ. ເອົາ ສະບາຍດີອີກເທື່ອໜຶ່ງ ພໍ່ສັນຍາ. ເອົາ ສະບາຍດີ ພໍ່ສັນຍາ ສະບາຍດີເດີ. ມືຄາກ້ອງຢູ່ພີ່ນ້ອງເອີຍ. ໂອ້ ໃສ່ບັກພິກເນາະ. ນັ້ນແຫຼະ ໃສ່ຂັ້ນຕອນບັກພິກ. ໃສ່ຫຍັງແດ່ບັດນີ້? ບໍ່ຮູ້ເລີຍ. ບໍ່ຮູ້ເລີຍ. ອັນນີ້ ນີ້ໆ ມັນມີອັນນີ້ ໃສ່ໄປໂລດ. ໃສ່ນ້ຳຕານ. ໃສ່ນ້ຳຕານນຳແດ່ນີ້. ເອົາ ໃສ່ນ້ຳຕານນຳແດ່. ເອີ ເອົາ ພີ່ນ້ອງເອີຍ ອັນເຂົ້າປຽກ ຖ້ວຍໜຶ່ງເດີ ເກືອ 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 ບໍ່ໃສ່ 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 ເຄັມແລ້ວ. ບໍ່ໃສ່ ເດີ. ຢ່າໃສ່ໄປເລີຍ. ຊິມເບິ່ງກ່ອນ. ແມ່ນ ເພາະວ່ານ້ອງເພິ່ນບໍ່ເຄີຍເອື້ອຍ. ເປັນໄດລົດຊາດ? ຍັງບໍ່ໄດ້ເຄັມເລີຍ. ພໍ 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 ພໍແລ້ວ ພຽງເລີຍ. ພໍກິນໄດ້ແລ້ວບໍ່? ເອີ ນ້ຳຕານ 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 ໃສ່ໄປນ້ຳຕານນະ. ມັນຈະໄດ້ລົດເຄັມໜ້ອຍໜຶ່ງ. ເອົາທຸກຄົນ ຄືຄັ້ງແລກເລີຍບໍ່ນີ້? ແມ່ນແຫຼະ. ບໍ່ເຄີຍກິນເລີຍເນາະ. ແມ່ນໆ. ປ້າ ບໍ່ເຄີຍກິນເຜີເນາະ ວ່າສັນຍາເນາະ. ໂດຍ. ປ້າໂທ້ ກະລົນກ່ອນ ກະລົນກ່ອນ. ໃສ່ໄມ້ຕະກຽບນີ້ເດ້. ເອົາ ລາວບໍ່ ເອົາ ຮະ? ໃສ່ບໍ່ເປັນ ໃສ່ບໍ່ເປັນເນາະ. ແມ່ນ. ເອົ້າ ໃສ່ບໍ່ເປັນ ພີ່ນ້ອງເອີຍ ບໍ່ເອົາ. ກົດເອົາໄປຊິເນາະ ຫັ້ນ ກະລົນແຮງຫຼາຍ. ລົນເບົາໆແດ່ຕົວະ. ເອົາ ເອົາ ຊີມເບິ່ງດູບັດນີ້ ເປັນຈັ່ງໃດ? ແຊບແລ້ວ ແຊບແລ້ວເນາະ. ອໍ ແຊບແລ້ວ ເອົາເລີຍ ລົງມືເລີຍເນາະ. ເອົາ ທຸກຄົນ ຕອນນີ້ ເອົາ ພີ່ນ້ອງເອີຍ ໃຫ້ນ້ອງກິນເຜີເນາະ ເພາະວ່າບອກວິທີ ຫຼືວ່າສູດໃຫ້ນ້ອງປຸງເນາະ ນ້ອງກໍບໍ່ເຄີຍ. ເຮົາກໍຊິໄດ້ກິນເຂົ້າກິນນ້ຳບາດນີ້ທຸກຄົນ. ເອົາ ລໍລຸ້ນນຳກັນ ບາດກິນເຂົ້າແລ້ວພຸ້ນແຫຼະທຸກຄົນ. ປ້າ ພີ່ນ້ອງເອີຍ ກິນຄັ້ງແລກ ກິນເຜີ ພີ່ນ້ອງເອີຍ ຄັ້ງແລກເພິ່ນວ່າ. ປ້າ ບອກກ່ອນ ຂ້ອຍຊິຖ່າຍຄລິບໄດ້ຢູ່ບໍ່ນີ້? ເປັນຈັ່ງໃດ? ແຊບ ແຊບ ນົວເລີຍເນາະ. ເອົ້າ ພີ່ນ້ອງເອີຍ ຄັກວ່າ ຄັ້ງແລກທີ່ວ່າ ພີ່ໆ ເອື້ອຍພີ່ ລືມບັນທຶກວິດີໂອ. ເອົ້າ ພີ່ນ້ອງເອີຍ ກະເບິ່ງນ້ອງ ນ້ອງເບີຍກິນເນາະ ພີ່ນ້ອງເອີຍ. ນີ້ ເມື່ອກີ້ນີ້ກະວ່າກັດໝາກພິກໂຫຼດໆແລ້ວເມື່ອກີ້ນີ້ເນາະ. ແປວ່າໝາກພິກນີ້ເດີ ເຂົາໃຫ້ກິນກັບກະປິ. ເມື່ອກີ້ນີ້ເພິ່ນກິນໂຫຼດໆເລີຍພີ່ນ້ອງເອີຍ ວ່າເຂົາໃຫ້ມາກິນຄູ່ກັບອັນເຜີເພິ່ນວ່າ. ເປັນແນວໃດລົດຊາດ? ແຊບ ແຊບເນາະ ແຊບນົວ. ເອົາ ລອງກັດໃສ່ກັບໝາກພິກກະດິ ກະປິຫະ ເມື່ອກີ້ກັດໂຫຼດໆເລີຍ. ເອົ້າ ປ້າ ພີ່ນ້ອງເອີຍ ຄັ້ງແລກເນາະ. ແມ່ນ. ປ້າ ພີ່ນ້ອງ ຄັ້ງແລກໄດ້ກິນເຜີ ຄືເພິ່ນຊິໄດ້ເນາະ ຄົນທຸກຄົນຍາກເນາະ ພີ່ນ້ອງເນາະ ເພື່ອຊິບໍ່ມີໂອກາດຊິໄດ້ມາກິນຜົງກິນເຜີເນາະ ພີ່ນ້ອງ. ເຜີກະຖ້ວຍໜຶ່ງມັນ 20-30 ພັນ ພີ່ນ້ອງເອີຍ ມັນບໍ່ແມ່ນຂອງຖືກ ມີແຕ່ຂອງແພງໆ ພີ່ນ້ອງເອີຍ. ໂທ້ ຄືວ່າເພິ່ນບໍ່ມີອີ່ຫຍັງເລີຍເນາະ ພີ່ນ້ອງ ບໍ່ມີທຸກຢ່າງ ຂາດແຄນໄປເບິດເລີຍເນາະ. ມັນແລກໆວ່າຊິໄປກິນອັນລາບເນາະ. ແມ່ນ. ບໍ່ເຄີຍກິນລາບ ລະບາດນີ້ບໍ່ມີລາບ ພີ່ນ້ອງເອີຍ ເພິ່ນບໍ່ມີ ເພິ່ນບໍ່ໄດ້ມາຂາຍລາບ. ເອົ້າ ພີ່ນ້ອງເອີຍ ກິນຢ່າງອະເລັດອະລ່ອຍ ແຊບນົວ ຄັກເນາະ. ຄັກໆ. ປາດເຕີ ເບິດ ພີ່ນ້ອງເອີຍ ສົມຄົນອົດຄົນຫິວອີ່ຫຼີເນາະ. ແຕ່ຕະກີ້ຫາເຄີຍໄດ້ກິນຂອງດີຢູ່ບໍ່? ມີແຕ່ກິນອີ່ຫຍັງນະປົກກະຕິ? ກິນແຕ່ມາມ່າ. ເທື່ອດິບໆຫັ້ນນະ ເທື່ອຈະໄປຊື້ມາຂາຍຂອງໄດ້ ໄປຊື້ມາມ່າມາດິບມາກິນຫັ້ນນະ. ເອົາ ເວົ້າອີ່ຫຼີ ເຂົ້າກໍບໍ່ໄດ້ມີໜຶ້ງເນາະ. ເອົາ ເວົ້າໃຫ້ຟັງດູ ປະຫວັດອັນຕອນທີ່ວ່າ ອັນບໍ່ໄດ້ກິນຂອງແຊບ ແຕ່ລະມື້ເຮົາໄປເຮັດແບບໃດແດ່ນະ? ຫາທີ່ຊື້ ໄປຊື້ມາມ່າ. ເອົາ ເປັນແນວໃດ ເຜັດບໍ່ ຫຼືແນວໃດ ຄືເຫື່ອແຕກເຫື່ອແຕນ? ເຜັດຫັ້ນແຫຼະ. ກັດໝາກເຜັດຈົນເບິດພີ່ນ້ອງເອີຍນີ້. ອໍ ໝາກພິກກະເຜັດພີ່ນ້ອງເອີຍ ຈົນເຫື່ອແຕກເຫື່ອແຕນ. ນີ້ພີ່ນ້ອງເອີຍ ນີ້ນະ. ອ່ະ ພີ່ນ້ອງເອີຍ ຫຼັງຈາກກິນເສັດແລ້ວເປັນໃດ ກິນນ້ຳເນາະ. ແມ່ນ. ແຊບບໍ່? ອີ່ມຢູ່ບໍ່ລະ? ຢາກເອົາອີກບໍ່ລະ? ຮະ? ບໍ່. ອີ່ມເນາະ? ແມ່ນ. ພີ່ນ້ອງເອີຍ ໂທ້ ນີ້ເນາະທຸກຄົນເນາະ ກໍຖືວ່ານ້ອງເບີຍຫຼັງຈາກກິນເສັດນີ້ ບ່າວຫຼ້າກໍຊິພາເພິ່ນໄປຊື້ເຂົ້າຂອງເດີ ບໍ່ ນັບຕັ້ງແຕ່ຂຽງ ຫວດ ມວຍ ໝໍ້ໜຶ້ງ ໝໍ້ແກງເນາະ ໃຫ້ມີຄົບເບິດເດີ. ນີ້ພີ່ນ້ອງເອີຍ ລົດຊາດເປັນຈັ່ງໃດ? ລົດຊາດຂອງອັນເຝີນີ້ ແຊບ ແຊບເນາະ. ແມ່ນ. ກິນ ຢາກກິນແບບຊີ້ບ່ອຍໆບໍ່? ແມ່ນ. ເນາະ ຖ້າຢາກກິນແລ້ວເປັນຄົນດີເດີ. ໂດຍ. ບໍ່ຕ້ອງອັນ ເຮັດຫຍັງທີ່ມັນບໍ່ດີ ຂໍໃຫ້ເຈົ້າສູ້ຕໍ່ໄປເດີ. ໂດຍ. ອ້າຍມາຊ່ອຍເຈົ້າແລ້ວ ເຈົ້າບໍ່ຕ້ອງຫ່ວງ ການຢູ່ການກິນກະຊິ ກໍບໍ່ໄດ້ຮັບ. ຮະ ນີ້ເນາະພີ່ນ້ອງເອີຍ ອີ່ມແມ່ນບໍ່? ອີ່ມແລ້ວ. ບັດນີ້ກໍຊິໄດ້ພາໄປຊື້ແລ້ວພີ່ນ້ອງເອີຍ ກຳລັງລໍທາງບ່າວພອນກັບບ່າວສັນຍາກິນຢູ່ພີ່ນ້ອງເອີຍ. ທາງເພິ່ນກໍກິນເຂົ້າກິນນ້ຳຢູ່ ທາງລໍກ່ອນເນາະ. ເພິ່ນກິນເສັດແລ້ວກໍຊິພາກັນໄປຊື້ຂອງນຳບ່າວພອນເນາະ. ສະບາຍດີເດີບ່າວພອນ. ເອົາມາກິນເຝີນຳບ່າວພອນ ຈົນເຫື່ອແຕກເຫື່ອແຕນ ແຊບບໍ່? ບ່າວສັນຍາ ກິນແລ້ວຫຼືບໍ່ ບ່າວຫຼ້າ? ຍັງບໍ່ທັນໄດ້ກິນຢູ່ນີ້ ດຽວຊິກິນກ່ອນພີ່ນ້ອງເອີຍ. ເອົ້າ ບ່າວຫຼ້າກໍຊິໄປກິນເຝີຈັກໜ້ອຍພີ່ນ້ອງເອີຍ. ເພິ່ນກິນແລ້ວ ແລ້ວກະເປັນແນວໃດ? ເສື້ອໃໝ່ ສົ້ງໃໝ່ເບິດເນາະ. ແຕ່ກີ້ ໂອ້ ເສື້ອຂາດມອມແມມ ຂາດພີ້ພີ່ນ້ອງເອີຍ ຂາດອີ່ຫຍັງວະ ຂາດຂ້າງເນາະ ບໍ່ມີຫຍັງເລີຍ ສົ້ງເຂືອກຄາຄີງເນາະ. ໂດຍ ໄປນີ້ ບັດນີ້ຊິພາອາບນ້ຳອາບໃນ ຕັດລົງຕັດເລັບ ເຮັດໃຫ້ມັນລຽບຮ້ອຍເນາະ. ໂດຍ ພີ່ນ້ອງເອີຍ ເຮົາກໍຈະຊື້ສະບອກສະບູ ຊື້ອີ່ຫຍັງໃຫ້ຄົບເບິດເລີຍ ຂອງອັນນັ້ນໃນເຮືອນຊານເຈົ້າຫັ້ນນະເດີ ແລ້ວກະຊິເຮັດເຮືອນໃຫ້ໃໝ່ເດີ. ໂດຍ. ອ່ະ ກໍຖືວ່າຕອນນີ້ກໍຊິໄດ້ໄປ ມີບໍ່ຄົນເຮັດເສົາ? ອ້າຍຊິສັ່ງເສົາ. ມີ. ມີເນາະ ຊິໄປໃຫ້ສັ່ງເປັນເສົາສີ່ຫຼ່ຽມເອົາເນາະ. ໂດຍ ຊິເຮັດເຮືອນໃຫ້ເນາະພີ່ນ້ອງເອີຍ ກໍຊິໄດ້ເຮັດເຮືອນເຮັດຊານໃຫ້ທາງນ້ອງເບີຍເພິ່ນ. ກໍຂອບຄຸນຜູ້ໃຫຍ່ໃຈດີທາງອັນ USA ເນາະ ອີ່ແມ່ທີ່ວ່າບໍ່ປະສົງອອກນາມ ບໍ່ປະສົງອອກນາມເນາະ ກໍຊິໄດ້ ເພິ່ນວ່າໃຫ້ບ່າວຫຼ້າຫາເສົາໄວ້ເນາະ ບ່າວຫຼ້າກໍຊິໄດ້ດຳເນີນການຫາເສົາ ຂັ້ນຕອນແລກຫາເສົາກ່ອນເນາະພີ່ນ້ອງເນາະ. ອັນນີ້ກໍໄດ້ພານ້ອງເພິ່ນມາກິນເຂົ້າກິນນ້ຳ ແລ້ວກໍຊື້ເຄື່ອງຂອງຈາກແມ່ຕູ້ຄົນໜຶ່ງຈາກ USA ເນາະ ເພິ່ນກໍໃຫ້ເງິນຊ່ວຍເຫຼືອມາທາງບ່າວຫຼ້າ 100 ໜຶ່ງພີ່ນ້ອງເອີຍ ໃຫ້ມາຊື້ເຂົ້າຂອງ ໃຫ້ພານ້ອງໄປຊື້ເຂົ້າຂອງພີ່ນ້ອງເອີຍ. ກໍຊິໃຫ້ເພິ່ນເລືອກເອົາເອງ ຢາກໄດ້ຫຍັງເລືອກເອົາໂລດເດີ. ເອົາອີກບໍ່ເສື້ອໃໝ່? ເອົາ. ເອົາອີກຈັກຊຸດ? ເອົາອີກສອງຊຸດ ເນາະ. ອັນນີ້ກໍຄືເສື້ອບ່າວຫຼ້າມາ ກໍເສື້ອບໍ່ທັນໄດ້ນຸ່ງດອກພີ່ນ້ອງເອີຍ ສົ້ງເສື້ອກໍໃໝ່ໆ ຈາກແກະກ່ອງເລີຍພີ່ນ້ອງເອີຍ ສອງໂຕສາມໂຕເອົາໃຫ້ເນາະ ກໍບໍ່ທັນໄດ້ນຸ່ງ. ເບິ່ງຕີນ ໃສ່ແຕ່ຕີນເປົ່າ. ໃສ່ຕີນນະ ຕີນເປົ່າອີກ. ໂອ້ ຕີນແຫຼະໆ ພີ່ນ້ອງເອີຍ ກະດຽວຊິໄດ້ຊື້ເກີບຊື້ຫຍັງນຳເນາະ. ຊື້ແປງສີຟອກສີຟັນ ຊື້ເບິດເລີຍ. ເອົ້າ ພີ່ນ້ອງເອີຍ ຫຼາຍຢ່າງເນາະ ທີ່ເຄື່ອງໃຊ້ໃນຄົວເຮືອນໃຫ້ນ້ອງເພິ່ນ. ຄືວ່າຕອນນີ້ພາເພິ່ນມາກິນເຂົ້າພີ່ນ້ອງເອີຍ ກິນອີ່ມແລ້ວກະຊິລໍທາງທີມງານເຮົາ ເຮົາກໍມາກັນສາມຄົນພີ່ນ້ອງເອີຍ ທັງບ່າວພອນສະຕູດິໂອ ແລະ ບ່າວສັນຍາຖິ່ນເມືອງຊົນພີ່ນ້ອງເອີຍ. ຊົງງາມ. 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 ແມ່ນ. ຮູ້ບ່ອນສົ່ງງາມຢູ່ເນາະ. ແມ່ນ. ເຄີຍມາບ່ອຍບໍ່ຕະຫຼາດ ຫຼືແນວໃດ? ບໍ່ເຄີຍ. ນານໆເທື່ອນະຈັ່ງໄດ້ມາ. ແມ່ນ. ເວລາເຮົາມານະ ເຮົາເຮັດແນວໃດ? ຍ່າງມາຕັ້ງບັດໄກເນາະ ຫຼາຍກິໂລໄດ໋ພີ່ນ້ອງ. ແມ່ນ. ເນາະ ພີ່ນ້ອງເນາະ ກໍ 20-30 ກິໂລກໍຍ່າງມາເນາະ. ປາດເທີ້ ພີ່ນ້ອງ ເພິ່ນວ່າຍ່າງມາ ຍ່າງມາບໍ່ແຕ່ກີ້ມານີ້? ແມ່ນ. ເຄີຍເຂົ້າມາຊື້ຕະຫຼອດ? ແມ່ນ. ນີ້ພີ່ນ້ອງເອີຍ ອໍ ໂທ້ ນີ້.